ແຕ່ຂ້ອຍກໍບໍ່ໄດ້ຄິດວ່າໂທໃສ່ເຈົ້າ ໃຫ້ເຈົ້າມາເບິ່ງຂ້ອຍດອກ. ຂ້ອຍເວົ້າ ຂ້ອຍໂທບອກເຈົ້າວ່າລົດຂ້ອຍລົງ ຂ້ອຍວ່າ ເຫັນວ່າອັນນັ້ນກໍດີ ໂທສອງເທື່ອສາມເທື່ອເຈົ້າບໍ່ຮັບ ແລ້ວກໍຂ້ອຍກໍເວົ້າໄປແນວນັ້ນແຫຼະ. ບໍ່ແມ່ນວ່າໂທ ໂອ້ຍ ມາເບິ່ງຂ້ອຍແດ່ທອນ ເຈົ້າກໍດີ ຂ້ອຍລົດຂ້ອຍລົງຊັ້ນຊີ້ ຂ້ອຍກໍບໍ່ໄດ້ວ່າ ເຈົ້າກໍວ່າມາບອກຂ້ອຍວ່າ ຂີ່ມ້າບໍ ຫຼືເອົາຫຍັງຫົ່ມຫັ້ນນາ ແຕ່ວ່າຫຍັງກໍ ຂ້ອຍກໍໂທໄປສອງສາມສາຍ ເຈົ້າກໍບໍ່ຮັບ ບໍ່ຫຍັງຂ້ອຍນັ້ນນະ. ເຈົ້າບອກວ່າເອົານັ້ນເອົານີ້ຫົ່ມນັ້ນນະ ຂອບມຸກຂອບໃຈນຳເຈົ້າຫຼາຍໆ. ນ້ອງຂ້ອຍບໍ ຫຼືວ່າລູກຂ້ອຍມາເບິ່ງນັ້ນກະ ເຂົາກໍເບິ່ງຢູ່ແລ້ວ ລູກນັ້ນມາບໍ່ໄດ້ແລ້ວ ເຂົາຢູ່ກຸງເທບພຸ້ນເບິດ ແຕ່ລະຄົນ ແຕ່ລະຄົນນັ້ນນະ. ນ້ອງຊິຢູ່ໃນບ້ານນີ້ແຫຼະ ນ້ອງຫັ້ນແຫຼະມາເບິ່ງ ໜຶ້ງເຂົ້າເຮັດກິນໃຫ້ຂ້ອຍກິນນີ້. ບໍ່ຍາກວ່າຜູ້ນັ້ນຜູ້ນີ້ບອກດອກ ອັນນີ້ນ້ອງນຸ່ງນະ ເຂົາກໍເບິ່ງຢູ່ແລ້ວ ເຂົາບໍ່ປະດອກ ປະໃຫ້ຕາຍຢູ່ນີ້ນີ້ກໍດີ. ແຕ່ແມ່ນຂ້ອຍໂທບອກເຈົ້ານະ ກໍບໍ່ແມ່ນວ່າໃຫ້ເຈົ້າມາດອກ ຂ້ອຍໂທບອກວ່າລົດຂ້ອຍລົງ ຂ້ອຍເຈັບຈົນໄຂ້ຄືນນີ້ກໍດີຫັ້ນນາ. ທີນີ້ກໍຍັງເຈັບຢູ່ ຄືນມື້ນີ້ກໍດີ ຍັງເຈັບແຮງຢູ່ ຍັງລຸກບໍ່ໄດ້ໄປບໍ່ເປັນຢູ່ ກໍແລ້ວແຕ່ພຸ້ນລະ ເທົ່າເຊົາເທົ່າດີພຸ້ນລະ ຈະຊິຜູກແຂນຂ້ອຍກໍດີ ຈັກມື້ໃດລະ. ເຈົ້າບອກວ່າຂີ່ມ້າດອນ ຂີ່ມ້າຂາວນັ້ນ ຈັກຊິໄປຫາໃນໃສເນາະ ມ້າຂາວມ້າດອນ ຮູ້ຈັກບໍ່ ບ່ອນມັນຂີ່ໃນຫັ້ນນີ້ ຄືກັນກັບຄົນໄທລະບໍ່ ມັນມີຫ້ອງນ້ຳ ໝານີ້ມັນຄາທຸກບ່ອນໄດ໋ ແຕ່ວ່າຊິໄປຫາເອົາຂີ່ມ້າດອນມ້າດຳນັ້ນນາ ຈັກມັນຊິຢູ່ໃນໃສ. ຕາມໄປຫາ ໄປຕາມບ້ານຕາມເມືອງນີ້ກໍນ້ອຍບ້ານ ຈັ່ງໄດ້ເຫັນມ້າດອນມ້າຂາວນັ້ນນະ. ຈັ່ງຊີ້ດອກ ບໍ່ແມ່ນຫຍັງດອກ ອັນນີ້ກໍດີ. ເພິ່ນວ່າໃຫ້ເອົາອັນຂີ່ມ້າດອນນະມາຫົ່ມຫັ້ນນາ. ຂ້ອຍວ່າ ໂອ້ ຈັກມັນຊິຂີ່ໃນໃສ ເວົ້າພື້ນມ້າດອນກະໄປ 10 ບ້ານກະບໍ່ເຫັນບ່ອນໜຶ່ງ ຂ້ອຍວ່າ. ບໍ່ຄ່ອຍ ຂ້ອຍວ່າແນວນີ້. ມັນແມ່ນແທ້ບໍ່ ເຮົາຫົ່ມ ເຮົາຍັງເອົາຂີ່ມ້າດອນຂີ່ມ້າຂາວ ຈັກແລ້ວ ຂ້ອຍກໍບໍ່ຮູ້ ໄດ້ຍິນແຕ່ລາວນີ້ແຫຼະເວົ້າ ຊາວຄຳນີ້ແຫຼະເວົ້າ. ນີ້ນາ ຊາວຄຳອັນນີ້ ຊາວອັນນີ້ ຊາວອັນນີ້ນະບໍ່ໄດ້ຍິນຂໍ້ຄວາມມາ. ນີ້ອັນຜູ້ມາອັນເຈົ້າອັນນີ້ນັ້ນ ຄັນວ່າສົມມຸດວ່າເຮົາບໍ່ໂທໄປແລ້ວກະຊິໂທຖາມວ່າເປັນໃດ ເຈັບບໍ່ ເຊົາແດ່ບໍ່ ໄຄແລ້ວບໍ່ ກໍບໍ່ໄດ໋. ຕອນຄ່ຳວານນີ້ນະ ຂ້ອຍເວົ້າແລ້ວ ຂ້ອຍໂທໄປແລ້ວ ຂ້ອຍຍິນຂໍ້ຄວາມໄປນີ້ ເຫັນບໍ່ນີ້? ຢາກໄດ້ແຕ່ເງິນເນາະ ເຈົ້ານະເນາະ ຄັນເຈັບເປັນເຫັນອຸ່ນ ຖາມຂ່າວກໍບໍ່ຖາມ. ໂອ້ຍ ຖ້າເອົາໂລດແລ້ວ ເງິນແບບນີ້ນັ້ນ ຈະເປັນລູກເປັນເມຍແບບນີ້ນັ້ນ ເຈັບເປັນເຫັນອຸ່ນກໍຊິເປັນໃດ ເຊົາແລ້ວບໍ່ ໄຄແລ້ວບໍ່ ເປັນໃດກໍບໍ່ຖາມຂ່າວຖາມຂ່າວ ໂທຫາກໍບໍ່ຮັບ ບໍ່ອັນນັ້ນຊ້ຳອີກ ບໍ່ເປີດອອນຊ້ຳອີກເນາະ. ຢ່າ ເຈົ້າກັບຂ້ອຍກໍຈະວ່າເທົ່ານີ້ແຫຼະ ບັດນີ້ນະ ເຈົ້າບໍ່ຖາມຂ່າວຂ້ອຍ ຄັນຄົນຮັກຄົນນີ້ຕ້ອງຖາມຂ່າວກັນແດ່ ເຈັບເປັນເຫັນອຸ່ນ ເຊົາແລ້ວບໍ່ ໄຄແລ້ວບໍ່ ກໍໄຄແລ້ວບໍ່ ອັນນີ້ຮອດບໍ່ຖາມຮອດຂ່າວເນາະ ຖາມກໍບໍ່ຖາມຊະ. ມານີ້ແລ້ວ ເພິ່ນໂທມາຕິວານີ້ ຕອນຄ່ຳນັ້ນ. ເຈົ້າລະເວົ້າຄັກເວົ້າແນ່ອີ່ຫຼີເນາະ. ເອົ້າ ລູກຂ້ອຍເອົາອັນໂທລະສັບໄປ ບໍ່ໄດ້ຢູ່ນຳຂ້ອຍ. ເພິ່ນເວົ້າອັນໃດ? ເພິ່ນເວົ້າກັບຂ້ອຍນັ້ນ ເພິ່ນບໍ່ໄດ້ຍິນຂໍ້ຄວາມດອກ ເພິ່ນເວົ້າໂທມາໂລດ. ກໍເອົາຄັກບໍ່ຄັກກະຊ່ຳນັ້ນແຫຼ້ວ. ຊ່ຳເວົ້ານີ້ແຫຼ້ວວ່າ. ແທ້ຈິງຂ້ອຍກະໂທມື້ໜຶ່ງ ມື້ສອງມາກະເບິດມື້ ບໍ່ເຫັນວ່າຊິໂທຖາມວ່າເປັນໃດ ໄຄແດ່ບໍ່. ສອງມື້ບໍ່ ພໍ່ໃຫຍ່ໂທໄປນະ? ເອົາ ແຕ່ມື້ຂ້ອຍເຈັບ ມື້ຕຳອິດນັ້ນ ຂ້ອຍມານັ້ນ ຂ້ອຍກະໂທໄປໂລດ. ໂທໄປແລ້ວກະບໍ່ຮັບ. ມື້ທີສອງມາຂ້ອຍກະໂທເບິດມື້ອີກ. ມື້ວານນີ້ກໍບໍ່ຮັບຈົນຄ່ຳ 6 ໂມງ ໂທມາໃສ່ຂ້ອຍ ບັດນີ້ເວົ້າກັບຂ້ອຍນັ້ນນີ້ ເຈົ້າລະເວົ້າຄັກ ເອົ້າ ຄັກບໍ່ຄັກກະ ຄັນຄົນຮັກແພງກັນ ບໍ່ຮັກບໍ່ແພງກະໂທໄປແລ້ວກະຕ້ອງໂທຖາມເນາະ ມື້ເຊົ້າມາເປັນໃດ ໄຄແດ່ບໍ່? ບໍ່ຫຼາຍ ກໍເຈັບແຮງຢູ່ບໍ່? ບໍ່ຫຼາຍກໍໂທກັບແດ່ເນາະ ພໍ່ໃຫຍ່ເນາະ. ຊັ້ນຊີ້ກໍຍັງວ່າແດ່ລະວ່າ ອັນນີ້ເຊື່ອໝໍ້ຢູ່ ເທົ່າຂ້ອຍໂທເວົ້າຈັ່ງຊັ້ນຈັ່ງຊີ້ ເຈົ້າວ່າ ໂອ້ຍ ເຈົ້າເວົ້າຄັກບໍ່ແນ່ ເອົ້າ ຄັກບໍ່ຄັກກໍເວົ້າຊ່ຳຂ້ອຍຢາກເວົ້ານີ້ແຫຼະ. ໂທລະສັບຕົວເອງກໍຄືໃຫ້ລູກໃຫ້ຫຼານຫຼິ້ນເນາະ. ໂອ້ຍ ຂອງອັນ ຂອງແມ່ນັ້ນແຫຼະ ຫາກລູກນັ້ນອາຍຸ 12 ປີ ບັກອັນນັ້ນນະ. ເຮົາໄປຫຼິ້ນ ຫຼິ້ນອັນນີ້ແຫຼະ. ເຮົານີ້ແລ້ວ ແລ້ວຈະໃຫ້ໃຜຫຼິ້ນໂທລະສັບບໍ່ໄດ້ເດ້ພໍ່ໃຫຍ່. ໂອ້ຍ ຂ້ອຍກໍຍັງ ມັນຂອງສ່ວນຕົວເດ້ ໂທລະສັບເນາະ. ຂອງແນວມັນກິດທຸລະ ແນວທີ່ຈຳເປັນມັນຢູ່ໃນໂທລະສັບນີ້ໃດ໋. ທຸລະກິດຂອງຫຍັງກໍດີ ຫາມີວຽກມີງານຈັ່ງງົມມາໂທຫາໝູ່ ມັນບໍ່ເປັນ ບັດເວລາໝູ່ໂທໄປສະໝ້ອຍຢູ່. ວັນນັ້ນມັນຊິເປັນບໍ່? ເທົ່າໂຕຄິດຈາກໂທຫາໝູ່ຈັ່ງຈັບມາໂທ. ບັດໝູ່ໂທໄປເກົ້າສາຍ 10 ສາຍກໍບໍ່ມີຮັບ. ບັດຈະໂທຫາໝູ່ແລ້ວໂຍ ມັນກໍບໍ່ຕິດຄືກັນແຫຼະເນາະ. ໂທຫາໝູ່ແລ້ວບໍ່ໄດ້ຍາກ ຈັບມາໂທຫາໂລດ ມັນກໍບໍ່ຖືກ. ເຮັດແນວນັ້ນກໍດີ ໃຫ້ມັນຖືກຕ້ອງແດ່. ຊື້ມາຫຍັງ? ຊື້ມາເພື່ອຢາກໄດ້ຍິນຂ່າວໝູ່ໂທມານັ້ນນະ ຖາມຈັ່ງຊີ້ນະຫວາ ຈັ່ງຊື້ມາເລື່ອງໂທລະສັບນີ້. ຂ້ອຍມັນມີສາມເຄື່ອງ ສີ່ເຄື່ອງພຸ້ນ. ຊິເວົ້າຫຍັງ ມືຖືຂ້ອຍກໍມີ ສຳຜັດໜ້າຈໍນີ້ກໍສາມ ຂອງຂ້ອຍນີ້. ແນວກົດປຸ່ມກໍມີເນາະພໍ່ໃຫຍ່ເນາະ. ແນວກົດປຸ່ມທຳມະດານີ້ກໍມີ ບໍ່ແມ່ນວ່າ ສີ່ເຄື່ອງຫ້າເຄື່ອງບໍ່ພໍ່ໃຫຍ່? ອັນນັ້ນ ຮະ? ໂທລະສັບພໍ່ໃຫຍ່ລວມເບິດຮອດຫ້າເຄື່ອງບໍ່? ເອີ. ຊິເວົ້າແນວໃດຊັ້ນ? ເລິກອີ່ຫຼີເນາະພໍ່ໃຫຍ່ເນາະ. ຊ່ຳຊິໂທໄປນີ້ ໂທໂລດ ໂທຫາໝູ່ນະ ໝູ່ກໍບໍ່ຮັບ ບໍ່ຮັບແລ້ວກໍບໍ່ຮັບ. ພໍ່ໃຫຍ່ຜູ້ດຽວໃຊ້ໂທລະສັບໝົດສີ່ຫ້າໜ່ວຍເນາະພໍ່ໃຫຍ່ເນາະ. ປາດໂທ້ ຊິວ່າແນວໃດຊັ້ນ? ຄືເຊົ້ານີ້ແຫຼະນີ້ໝົດ ວ່າບັດເຕີມເງິນນັ້ນວ່າຄືຍັງສອງໃບ. ໄປປະໃສຊະ ໄປລົງວາງໄວ້ບໍ່? ຈັກຊິລົງບ່ອນໄວ້ ຈັກ ຫຼືວ່າມັນເບິດແລ້ວ ກໍຍັງບໍ່ຮູ້ ຈັ່ງວ່າມັນມາເບິ່ງເຊົ້ານີ້ບໍ່ເຫັນ. ຈັ່ງວ່າໂທຫາເຈົ້າ ຢາກໄດ້ອັນ ໃຫ້ເຈົ້າຂູດມາໃຫ້ນັ້ນ. ໃຄນີ້ເຮົາຕື່ນເຊົ້າແດ່ ມື້ເຊົ້ານີ້ ຕື່ນແຕ່ 5 ໂມງພຸ້ນ. ຢາກເວົ້ານຳໃຜກໍເວົ້າບໍ່ໄດ້ ເອົາແລ້ວ ເຮັດອັນນີ້ເດ້. ແລ້ວກໍໂທ ພໍດີໂທຫາແພດເນາະ. ເພິ່ນວ່າຊ່ວຍບໍ່ພໍ່ໃຫຍ່? ເອີ. ຈັ່ງໃດຈັ່ງໂທອີກເນາະພໍ່ໃຫຍ່ເນາະ. ພ້າວໃຫ້ເຂົາມາສີດຢາໃຫ້ມັນເຊົາໄວພໍ່ໃຫຍ່. ໄປຖ້າຊ່ວຍຖ້າຄອຍແລ້ວມັນບໍ່ຕົງເວລາ ແລ້ວມັນອັນນັ້ນໃດ໋ ມັນ ຍັງເຈັບ ມັນຍືດຍາວເດ້. ເຮົາກໍແວບນີ້ແຫຼະນີ້ ໄຄໆນີ້ແຫຼະນີ້. ໂອ້ຍ ຊະ ຈັ່ງວ່າ. ໄຄແດ່ບໍ່ເຈັບແຮງເນາະພໍ່ໃຫຍ່ເນາະ. ເອີ ຖ້າມັນບໍ່ເຈັບແຮງ ຍ່າງໄປໄດ້ແດ່ແລ້ວດຽວນີ້ນະ. ເອີ ໄຄແດ່ແລ້ວ ໂທໃສ່ບໍ່ເຈືອດກໍບໍ່ຕິດ. ເອີ. ອັນໂທໃສ່ພໍ່ເຖົ້າ ເອົ້າ ອອກໄປກີ້ນີ້ແລ້ວບໍ່ ຈັກໄປໃສ ກິນກາເຟບໍ່ ຫຼືວ່າໄປໃສ ວ່າຊັ້ນນະ ພໍ່ເຖົ້າເວົ້ານະ. ບໍ່ເຈີດ. ເອີ ບໍ່ເຈີດຢູ່ສະຫວັນນັ້ນເດ້. ເອີ ເພິ່ນບໍ່ໄດ້ມາຫາພໍ່ໃຫຍ່ເລີຍບໍ່ດຽວນີ້? ບໍ່ໄດ້ວ່າຊິມາວານນີ້ ຫາກຈັກເປັນໃດ ຍັງວ່າຢາກຖາມຢູ່ດຽວນີ້ນະ ວ່າຂ້ອຍຊິໄປພຸ້ນແລ້ວຕູ້ເອີຍ ວ່າຊັ້ນ. ມິດສະໝ້ອຍເລີຍ ມີວຽກແນວອື່ນ. ບໍ່ແມ່ນຄາເຮັດເຮືອນເຮັດຊານນີ້ບໍ່? ເອີ ຢ່າງນີ້ວ່າໄປປະສົມປູນສົມຫຍັງໃຫ້ເຂົາ ຢູ່ບ່ອນເຮັດເຮືອນຫັ້ນແຫຼະ. ໂທເຊົ້ານີ້ກໍໂທໃສ່ພໍ່ເຖົ້າດອກ ໂທໃສ່ລາວເອງນະ ມັນກໍບໍ່ໄດ້ຮັບຊ້ຳ. ຂ້ອຍຈະວ່າ ໂອ້ຍ ຂ້ອຍນີ້ບໍ່ຮອດພໍນາທີນະ ໝູ່ໂທມານັ້ນ ມັນດັງດອກສອງບາດ ຂ້ອຍກັບມາໂທຄືນໂລດ. ຊິເວົ້າໃດ ຄືກັນກັບໝໍນີ້ ໝໍຢູ່ດົງເຫັນນີ້. ເປັນຈັ່ງໃດພໍ່ໃຫຍ່? ແລະມີເຄື່ອງຢາກໄດ້ນຳຂ້ອຍ ຄົນຢູ່ສະຫວັນຢາກໄດ້ນີ້. ຂ້ອຍໂທໃສ່ຄືຊິຕົວະໝໍນີ້ນັ້ນ. ເອີ. ວານນີ້ນະ ຂ້ອຍໂທໃສ່ຮັບປັບໂລດ ວ່ານີ້ ເປັນຈັ່ງໃດວ່າ ຜູ້ຢາກໄດ້ອັນນັ້ນນຳຂ້ອຍຢູ່ສະຫວັນ ມອດປັບໂລດ. ເອີ. ຄັນຕົວະແຫຼະ ເຂົາບໍ່ເອົາບໍ່ ຫຼືວ່າແນວໃດ ເຂົາບໍ່ໄດ້ເງິນໄດ້ຄຳ ບໍ່ມີເງິນໄດ້ຄຳ ໃຜຊິໃຫ້ບໍ່ແຫຼະ. ໂອ້ຍ ເວົ້າອັນໃດມັນກໍບໍ່ຄືນະ ອັນຕົວະນັ້ນ. ເອີ.